ສານປະຊາຊົນນະຄອນຫຼວງວຽງຈັນ ໄດ້ຈັດພິທີປາຖະກະຖາ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງເພື່ອເປັນການລະນຶກເຖິງບຸນຄຸນ ແລະ ຄຸນງາມຄວາມດີມູນເຊື້ອໃນໄລຍະການເຕີບໃຫຍ່ເຂັ້ມແຂງຂອງປະເທດຊາດ. ພິທີຈັດຂຶ້ນໃນວັນທີ 12 ທັນວາ 2025 ໂດຍການເຂົ້າຮ່ວມປາຖະກະຖາຂອງທ່ານ ຄຳພາ ແສງດາລາ ອະດີດປະທານສານປະຊາຊົນສູງສຸດ, ທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີພະນັກງານອາວຸໂສບຳນານ, ຫົວໜ້າຄະນະສານ, ຫົວໜ້າຫ້ອງການ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ຄຳພາ ແສງດາລາ ໄດ້ເລົ່າຄືນມູນເຊື້ອປະຫວັດຄວາມເປັນມາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເພື່ອລະນຶກເຖິງບຸນຄຸນ ແລະ ຄຸນງາມຄວາມດີມູນເຊື້ອໃນໄລຍະການເຕີບໃຫຍ່ເຂັ້ມແຂງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ອນ ແລະ ຫຼັງປົດປ່ອຍ ກັບການຕໍ່ສູ້ຕ້ານກັບພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ດ້ວຍຄວາມກ້າຫານ, ອົດທົນຜ່ານຜ່າອຸປະສັກຕ່າງໆ ເພື່ອກອບກູ້ເອົາປະເທດຊາດຈົນໄດ້ຮັບໄຊຊະນະຢ່າງສະຫງ່າຜ່າເຜີຍ. ພ້ອມກັນນັ້ນຍັງໄດ້ຍົກໃຫ້ເຫັນການເຄື່ອນໄຫວຂອງປະທານໄກສອນ ພົມວິຫານ ໃນແຕ່ລະໄລຍະໃນການຊີ້ນຳນຳພາ, ປຸກລະດົມຂົນຂວາຍປະຊາຊົນຢູ່ແຕ່ລະຂົງເຂດ ໃນການຕໍ່ສູ້ລຸກຮືຂຶ້ນຕ້ານກັບພວກຈັກກະພັດລ່າເມືອງຂຶ້ນ ຈົນໄດ້ຮັບໄຊຊະນະຢ່າງສະຫງ່າງາມ, ປະກາດເອກະລາດອິດສະຫຼະພາບເປັນເຈົ້າຂອງປະເທດຊາດຢ່າງສົມບູນ ແລະ ໄດ້ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ການປາຖະກະຖາໃນຄັ້ງນີ້ ເພື່ອເປັນການເສີມຂະຫຍາຍທາດແທ້ມູນເຊື້ອອັນສະຫງ່າງາມ ແລະ ວິລະກຳອັນລ້ຳເລີດຂອງພັກ, ແນໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານພາຍໃນສານປະຊາຊົນນະຄອນຫຼວງວຽງຈັນ ຝຶກຝົນຫຼໍ່ຫຼອມຕົນເອງ, ຫັນເອົາມູນເຊື້ອການນຳພາຂອງພັກເຂົ້າໃນວຽກງານຕົວຈິງ, ປັບປຸງໃຫ້ມີແນວຄິດ ແລະ ແບບແຜນດຳລົງຊີວິດໃຫ້ດີຂຶ້ນເລື້ອຍໆ.